ບໍ່ຕ້ອງໃຊ້ ເປັນຫຍັງ? ໃຊ້ຫຍັງ? ລົມນີ້ນະ. ບໍ່ຄ່ອຍໄດ້ໃຊ້ຢູ່ແລ້ວ. ໂອ້ ໄກ່ລາວຄືຫຼາຍແທ້ມື້ນີ້. ໂອ້ ໂຕເທົ່າໃດເດ້ເນາະ. ລາວຕ້ອງໄດ້ໄກ່ມາຫຼາຍ. ລາວມາແລ້ວບໍ່ ພໍ່ໃຫຍ່ນ້ອຍ? ມາພີ່ນ້ອງເອີຍເນາະ ພໍດີທາງໜຸ່ມໜວດເພິ່ນຊື້ພັດລົມມາມື້ນະ. ເອົ້າ ມັນເປັນຫຍັງນະ? ຫັ້ນເດ້ ມັນເປັນຫຍັງນະ? ໄປ ມັນຫຼຸດບໍ່? ເອີ ຫັນໄວ້. ໄດ້ບໍ່? ມັນຄືໝຸ່ນລຸຍໆແທ້. ໄດ້ແລ້ວຕິ? ເອີເນາະ. ເອົາ ໃໝ່ກ່ອນ. ໂອ້ຍເນາະ ຝົນຕົກພີ່ນ້ອງເອີຍ. ເອົາ ສະບາຍດີເດີພີ່ນ້ອງເອີຍ. ພໍດີມື້ນັ້ນລຸງໜວດຊື້ມາໃຫ້ແມ່ເພິ່ນເນາະ ອັນນີ້ເນາະ. ສະບາຍດີ. ແຕ່ວ່າມັນໃຊ້ໄດ້ຢູ່ບໍ່? ໄດ້ຢູ່. ແຕ່ວ່າມັນບໍ່ມີຫຍັງນີ້ນະ ຄືວ່າລາວວ່າບໍ່ມີຈຸກ. ອັນນີ້ ອັນນີ້. ໂອ້ ໂຕອັນດຶງ ອັນຈຶ້ງໄວ້ນີ້ບໍ່? ໂດຍ. ອໍ ກໍເລີຍຊິເອົາໄປປ່ຽນ. ໂດຍ. ເນາະ ເອົາໄປປ່ຽນ. ແມ່ເຈົ້າໃຊ້ຢູ່ບໍ່ຊະ? ບໍ່ໄດ້ໃຊ້ ຍັງບໍ່ໄດ້ໃຊ້. ຍັງບໍ່ໄດ້ເປີດເທື່ອບໍ່? ເອີ ບໍ່ຄ່ອຍເປີດດອກ ລາວເຄີຍນອນອັນວ່າຮ້ອນມັນແຫຼະເນາະ. ເຄີຍນອນຮ້ອນເລີຍ. ເອີ ແດດ ຝົນຕົກ ແລ້ວກໍແດດ ຝົນຕົກ ແລ້ວກໍແດດ ພີ່ນ້ອງເນາະ. ຮ້ອນນະ ໂຕນີ້ ຍ້າຍໄປຕຽງພຸ້ນດີກວ່າ ຕຽງນີ້ມັນຮ້ອນນະ ມັນບໍ່ຄ່ອຍເຢັນໂຕນີ້. ເອີ ມັນຈັ່ງແຈ້ງແດ່. ຝົນຕົກ ຝົນຕົກແດດ ພີ່ນ້ອງເອີຍ ດຽວກໍຕົກ ດຽວກໍແດດເນາະ. ທາງແມ່ເຈົ້າໄປເສຍຫຍ້າຄືເກົ່າບໍ່? ໂດຍ. ອາເລຍຢູ່ນຳໃຈດີຄືເກົ່າມື້ນີ້ເນາະ. ສອງມື້ແລ້ວເດ້. ໄປແຕ່ເຊົ້າດີບໍ່? ໄປແຕ່ເຊົ້າດີບໍ່? ແຕ່ຈັກໂມງ? ບໍ່ຮູ້. ວານນີ້ລາວກັບຄ່ຳໂຕໃດວານເນາະ 4 ໂມງໃນວານເນາະ. ໂດຍ. 4 ໂມງ ແຕ່ວ່າຝົນຕົກຢູ່ ລາວຄືບໍ່ມາ? ປົກກະຕິຝົນຕົກລາວຕ້ອງມາ ຄືວ່າແລ້ວ ມັນຕົກແລ້ວມັນກໍແດດເນາະ ຕົກແລ້ວມັນກໍແດດ. ທາງອາເລຍກໍເອີ້ນອັນນ່າແມ່ຢູ່ກີ້ນີ້ເນາະ ໄຫ້ ເລີ່ມໄຫ້ຫາແມ່ແລ້ວເດ້ ແມ່ເພິ່ນຍັງບໍ່ມາເນາະ. ເອົາ ດຽວຈັກໜ່ອຍຈັ່ງເອົາໄປປ່ຽນຮ້ານເບິ່ງເນາະ. ໄດ້ບໍ່ຕໍ່ນັ້ນ? ໂອ້ ລາວມາແຕ່ຫາຕໍ່ມາແມ່ນບໍ່? ໂດຍ. ອໍ ທາງ ໄດ້ເດ້ນະ. ຮະ? ອັນນັ້ນຢູ່ຖົງນະເພິ່ນ. ໂດຍ ທາງພໍ່ນ້ອງໄມ້ ນ້ອງທາຍ ພີ່ນ້ອງເອີຍເນາະ ມາແຕ່ຫາຕໍ່. ຮະ ລາວໃຫ້ຢາກໄປໃສນະ? ເອີ ໃຫ້ຢາກໄປຫາແມ່. ອໍ ເຮັດໄດ້ຊະ ໄປຫາແມ່ຢູ່ສວນພຸ້ນບໍ່? ຮະ? ໂດຍ. ມີຖ້າລາວມາພຸ້ນບໍ່? ຮ້ອງໄຫ້ຢູ່ບາດນີ້ ລາວບໍ່ມີໝູ່ຫຼິ້ນນະເນາະ. ກີ້ນີ້ມີໝູ່ຫຼິ້ນ ຄືວ່າບໍ່ໄດ້ໄຫ້. ມີໝູ່. ກີ້ນີ້ຫຼິ້ນນຳອັນວ່າ ມາລາເອີຍ ລາ ນັ່ງໄຫ້ຊ້ຳບາດນີ້. ເອົາເນາະ ທາງອັນນ່າ ໜຸ່ມໃຫຍ່ໃຈເຖິງກະທາງບ່າວບຸນສາລະວັນໂທຕິດຕາມຢູ່ເດ້ພີ່ນ້ອງເອີຍເນາະ. ເປັນຈັ່ງໃດທາງນັ້ນ ເມືອຮອດບ້ານຮອດຊ່ອງແລ້ວບໍ່? ມາຖືວ່າໃຈເຖິງເດີພີ່ນ້ອງເອີຍເນາະ. ເງິນສ່ຳນັ້ນມາ ກ້າມາຫັ້ນນະເນາະ. ໂອ້ ກ່ອນຊິອອກຈາກບ້ານຕ້ອງມີເງິນແດ່ຈັກໜ້ອຍເດ້. ຄັນເງິນສ່ຳນັ້ນ ໂອ້ຍ ບໍ່ກ້າອອກຈາກບ້ານແຫຼະ. ອີກຢ່າງເຮົາມາ ບັດມາຂ້າມປະເທດບາດນີ້ ບໍ່ມີເງິນນີ້ ໂອ້ ຍາກເດ້ ລຳບາກເດ້ເນາະ. ເປັນຕາມາເດ້ ເຮົາ ນບໍ່ມີເງິນອີ່ຫຼີພີ່ນ້ອງເອີຍ ມາລາວນີ້ ຖ້າຄິດຊິມາຢູ່ຕ້ອງມີເງິນອີ່ຫຼີເດ້ເນາະ ມີເງິນ ແລ້ວກໍມີທຸລະກິດຢູ່ພີ້ແດ່ຫັ້ນແຫຼະເນາະ ເຖິງຊິມາຢູ່ໄດ້. ຄັນຄິດຊິມາແບບວ່າມີຄອບຄົວຢູ່ພີ້ ໂດຍທີ່ວ່າບໍ່ມີກຳລັງຊັບເລີຍນະ ໂອ້ ຍາກແຫຼະເນາະ ຢູ່ກັນບໍ່ລອດເນາະ. ຄິດວ່າຊິຫາໜໍ່ໄມ້ໜໍ່ມັນ ແຕ່ວ່າຄ້າຂາຍຄືລາວເວົ້ານະ ສື່ສານກັນບໍ່ເຂົ້າໃຈກັບປະຕູລຽກພໍແຮງນະພີ່ນ້ອງເອີຍເນາະ. ອ້າຍເນາະ ພໍດີເຫັນທາງພໍ່ນ້ອງມາຍເພິ່ນອັນນ່າຜ່ານພໍດີນະ ກິນໃຫ້ລາວເອີ້ນໃສ່ ມາແຕ່ຫາຕໍ່ຄືເກົ່າແລ້ວກໍໄດ້. ລະໝານເດ້ ຫາມື້ດຽວໄດ້ຫ້າຫົກຮັງພຸ້ນ. ກິນນີ້ກໍຈະວ່າເຕັມຍັງເນາະ. ໂອ້ ຕໍ່ ໃຈດີນີ້ບໍ່ກິນຕໍ່ເນາະ ກິນແຕ່ຄັນຄໍບໍ່ ຫຼືວ່າແນວໃດ? ຄັນຄໍເດ້ ເອົາໃຫ້ມັນ ອັນໃດທີ່ວ່າມັນແພ້ນະເນາະ ກໍແມ່ນບໍ່ໄດ້ກິນ ຄືແຕນ ອັນຫຍັງ ຕັກກະແຕນເນາະ ກິນບໍ່ໄດ້ ຕົວນີ້ກໍໄດ້. ບໍ່ມີແນວເຮັດແລ້ວພີ່ນ້ອງເນາະ ເຮືອນໃຈດີກໍເບິດແລ້ວ. ໄຟນີ້ຍັງບໍ່ໄດ້ມີມາເລີຍບໍ່? ມີແຕ່ທໍ່ນີ້ບໍ່? ທາງລຸງໜວດນະ ມີແຕ່ຕໍ່ອັນວ່າຊ່ຳນີ້ແຫຼະ ແມ່ນເບິດເລີຍ. ຍັງບໍ່ມີອັນທີ່ວ່າແບບດຶງມານະເນາະ. ຍັງບໍ່ມີງົບມາຕໍ່. ຍັງລໍຢູ່ເນາະ ລໍເບິ່ງໄປເລື້ອຍໆ ວ່າຊິໄດ້ຕໍ່ສະເພາະຊ່ຳນີ້ບໍ່ ຫຼືວ່າຈັ່ງໃດເນາະ. ສະເພາະໄຟນີ້ 10 ລ້ານ ຊື້ດຶງເຂົ້າມານີ້. ໂອ້ຍ ພີ່ນ້ອງ ເຮີ້ຍ ໄປໃສລະ ເລຍກີ້ນີ້? ຢູ່ເຮືອນສາວດອກແກ້ວ. ເອີ ລາວລົງມາເອົາບໍ່? ໂດຍ. ໃຫ້ຢາກໄປນຳແມ່ເນາະ ປິປິຢູ່. ຫາເສຍຫຍ້າມັນຍັງບໍ່ມາເນາະ. ອັນນີ້ກໍເອົານ້ອງສອງມື້ພໍດີເນາະ. ດຽວເອົາພັດລົມໄປປ່ຽນໃຫ້ເພິ່ນກ່ອນພີ່ນ້ອງ ເພາະວ່າຝົນຕົກນະກີ້ນີ້ ຝົນຕົກພໍດີ ກໍເລີຍນັ່ງກ່ອນຈັກໜ້ອຍ ຈັກໜ້ອຍຊິອອກໄປເນາະ. ເອົາຊະພີ່ນ້ອງເນາະ ມີແຕ່ວ່າ ແລະ ຕິດຕາມເບິ່ງນຳກັນວ່າຊິເປັນຈັ່ງໃດເນາະ. ທາງເຮືອນໂຮງຮຽນກໍຖືວ່າເພິ່ນເຮັດຕຽງມື້ນີ້ ຕຽງບັກໃຫຍ່ໆໜຶ່ງ ພໍດີລົມຫ້ອງພໍດີ ຫ້ອງໃຫຍ່ນີ້ ພໍດີເຕັມເລີຍ ພໍ່ລາວເຮັດນະເນາະ ຈົນຊິຫາມອອກບໍ່ໄດ້ ເຮັດເຕັມຫ້ອງນີ້ພໍດີ ນີ້ ຈົນຊິຫາມອອກບໍ່ໄດ້ ຄືນີ້ນະ ມັນໃຫຍ່ເດ້ ເຕັມຫ້ອງ ແບບຍັດພໍດີນີ້ ພໍດີຢູ່ນີ້ພໍດີ. ໂດຍ ໂດຍ ຈັກໜ່ອຍ ອັນນ່າ ເອົາໄປປ່ຽນເລີຍບໍ່? ເອົາເມືອເຮືອນເລີຍບໍ່? ເອີ ໂອເຄ ໂອເຄ ເພາະວ່າຊິເອົາເມືອກ່ອນເນາະ ກັບມາແລ້ວໃຫ້ລາວມາປ່ຽນ. ຄັນບ່າວບຸນໄປປ່ຽນກໍບໍ່ໄດ້ເດ້ ຜູ້ໜຶ່ງຊື້ ຜູ້ໜຶ່ງໄປປ່ຽນ ລາວກໍຊິວ່າອີກແລ້ວເນາະ ລາວບໍ່ຮັບຜິດຊອບອີກແລ້ວ. ລົມຫວຽດ ມັນບໍ່ໄດ້ແຮງນະ ໃບມັນນ້ອຍໆ ເບິ່ງນີ້ ຄັນໃບລຸ້ນອັນວ່າໃຫຍ່ໆນັ້ນແຮງໆນະເນາະ. ອັນນີ້ມັນຈັກແສນບໍ່ນີ້ 2 ແສນປາຍບໍ່? ສາມບໍ່? 3 ແສນປາຍ ສາມພໍດີບໍ່? ອໍ ໂຕອັນໃນເຮືອນບ່າວບຸນໃຊ້ 2 ແສນເນາະ ລົມຫວຽດຄືກັນແຫຼະ ແຕ່ວ່າສ່ວນຫຼາຍໃຊ້ແຕ່ພັດລົມຫວຽດນະ ທາງນີ້ນະ ຮາຕະລົງຮາຕະລິນີ້ບໍ່ຄ່ອຍໄດ້ໃຊ້ເນາະ ມັນແພງເດ້ໂຕນັ້ນ ເປັນພັນ ພັນປາຍພຸ້ນແຫຼະໂຕນັ້ນນະ ແຕ່ວ່າມັນກະດີທົນກວ່າກັນເນາະ ແຕ່ວ່າອັນນີ້ລາຄາຍ່ອມເຍົາ ສຳລັບພັດແບບວ່າຈ່ອໃສ່ນະເຢັນຢູ່ ຄຳວ່າຕັ້ງໄກນະບໍ່ຄ່ອຍເຢັນ ເພາະວ່າໃບມັນນ້ອຍ ມັນບໍ່ແຮງເດ້ ໃບໃຫຍ່ນະເປົ່າວູ ແຕ່ວ່າເພິ່ນບໍ່ຄ່ອຍໃຊ້ກັນເນາະ. ເຈົ້າໃຊ້ທຸກຄືນບໍ່ບາດນີ້ນະ? ບາງເທື່ອກໍໃຊ້ ບາງເທື່ອບໍ່ໄດ້ໃຊ້. ມື້ໃດຄືນໃດມັນເຢັນໆກໍບໍ່ເປີດເນາະ. ໂດຍ. ຫາກແຕ່ວ່າເປີດພັດລົມໄດ້ແລ້ວຫົ່ມຜ້າແລ້ວບາດນີ້ນະ ແມ່ນບໍ່? ຄັນເປີດພັດລົມຫົ່ມຜ້າແມ່ນບໍ່? ແຕ່ເກົ່ານີ້ຮ້ອນນະ ເຮົາບໍ່ໄດ້ຕຸ້ມຜ້າ ແຕ່ອັນນີ້ຮ້ອນ ເຮົາເປີດພັດລົມນີ້ຕ້ອງໄດ້ຕຸ້ມຜ້າແລ້ວບາດນີ້ ມັນໜາວ ຮ້ອນໆເດ້ ພໍດີກະເທີນນະ ເວົ້າງ່າຍໆ ຊິຮ້ອນກໍບໍ່ຮ້ອນ ຊິໜາວກໍບໍ່ໜາວ ຕ້ອງຫົ່ມເຄິ່ງໜຶ່ງ ຕຸ້ມຜ້າເຄິ່ງໜຶ່ງນະ ແມ່ນເນາະ. ເອົ້າ ຕຸ້ມເອົາຄາຕີນເດ້ເນາະ ເຄິ່ງໜຶ່ງ. ດຽວບ່າວບຸນເອົາໃຫ້ລຸງໜວດໄປປ່ຽນ ພໍດີລາວຂີ່ລົດຈັກມາແລ້ວ ລາວຖືບໍ່ໄດ້ເນາະ. ເຮີ ຄືງຽບມິດ ສຽງລົດມັນຄືວ່າເປັນແປກໆ. ໂອ້ຍ ໂອ້ຍເນາະ ເຊະ ເຈົ້ານີ້ ໂອ້ຍ ມັນຍ່ຽວຊິປະລົມ. ໂອ້ຍ ຕັ້ງໃຈຊື້ກໍໃສ່ໂລດ ຈຽກໆອອກແລ້ວນີ້ ແນວນີ້ໄດ້ໝານີ້. ອາຈໍນີ້ ໂອ້ຍເນາະ ໝານີ້ອາຈໍເນາະ ມັກຍ່ຽວຈັກຫຍັງ ຕີນລົດຕີນລາງນີ້ ມັນມີຈຸກຕົວນີ້ ຄືໄປປ່ຽນເນາະ ມັນດຶງບໍ່ໄດ້ເດ້ ເວລາເຮົາຊິຈຶ້ງ ມັນໄດ້ແຕ່ອັນອວຍປິ່ນໄປປິ່ນມາຢ່າງດຽວ ດຶງບໍ່ໄດ້ ມີຈຸກ ໄປປ່ຽນຮ້ານລາວ ເອົາໃຫ້ປ່ຽນຢູ່ ເປັນຫຍັງ ຊື້ຮ້ານລາວປະຈຳ ໃຫ້ເຈົ້ານີ້ກໍໄດ້ເນາະ. ໜໍ່ໄມ້ໜໍ່ມັນກໍໄປຫາວານນີ້ກໍພໍດີຕົ້ມກິນບາດໜຶ່ງເນາະ ກິນແຕ່ມື້ເຊົ້ານີ້ເນາະ ມາອັນນ່າ ກິນເຂົ້າຕົ້ມໜໍ່ໄມ້ມື້ເຊົ້າໃນຄລິບບ່າວຕູນເນາະ. ບ່າວຕູນກໍເດີນທາງມື້ນີ້ຈັກກັບບ່າວບຸນສາລະວັນ ຄືວ່າຊິກັບມື້ນີ້ກ່ອນວ່າ ເມືອຕັດເຂົ້າກ່ອນເນາະ ບ່າວຕູນກໍໄດ້ ເພາະວ່າຫວ່ານເຂົ້າແລ້ວຕ້ອງໄດ້ຕັດເດ້ ຕ້ອງຕັດປາຍມັນ ຕັດໃຫ້ມັນງາມຫັ້ນນະ ເພື່ອໃຫ້ມັນງາມກວ່າເກົ່າເນາະ. ໂອ້ຍ ໄປຊະ ເອົາພັດລົມໄປລົດໄປ. ຝົນຢຸດນະ ກີ້ນີ້ຝົນຕົກ ຕົກໆ ແລ້ວກໍຢຸດໆໆ ແດດໆ ພີ່ນ້ອງເອີຍເນາະ. ບໍ່ຕ້ອງໃຊ້ເປັນຫຍັງບໍ່? ບໍ່ຕ້ອງໃຊ້ເປັນຫຍັງ? ໃຊ້ຫຍັງ? ລົມນີ້ນະ ບໍ່ຄ່ອຍໄດ້ໃຊ້ຢູ່ແລ້ວ. ໂອ້ ໄກ່ລາວຄືຫຼາຍແທ້ມື້ນີ້. ໂອ້ ໂຕເທົ່າໃດເດ້ເນາະ. ເຮົາຕ້ອງໄດ້ໄກ່ມາຫຼາຍ. ລາວມາແລ້ວບໍ່? ພໍ່ໃຫຍ່ນ້ອຍ ມີແຕ່ໄກ່ເດ້ ພໍ່ຄ້າຂາຍໄກ່ເດ້ພີ່ນ້ອງເອີຍ. ເຕັມຢູ່ໄກ່ເນາະ. ໂອ້ ຮ້ອງໂອກເອກໂອກເອກຢູ່ແມ່ນໝົດເລີຍ. ພຸ້ນເດ້ ລາວລ້ຽງໄກ່ຕີນຳເດ້ເນາະ ລ້ຽງໄກ່ຕີນຳ ໄກ່ຕົ້ມນຳ ມີຄົບພີ່ນ້ອງເອີຍ ທັງໄກ່ຕີທັງໄກ່ຕົ້ມ. ມື້ວານນີ້ໝາກມ່ວງນີ້ແລ້ວ ມື້ວານນີ້ໄດ້ໝາກມ່ວງນີ້ແລ້ວກິນ ຈັກມັນຫຼົງເຫຼືອມາຈັ່ງໃດເນາະ ມັນມີໝາກມ່ວງເຊີຍ. ເອົາໄວ້ຂ້າງໃນ ເບິ່ງ ເປີດລົດກ່ອນ ເພາະວ່າດຽວຝົນຕົກໃສ່. ເປີດໄດ້ບໍ່? ຫື? ມາ ລົດກະລ້າງບໍ່ໄດ້ພີ່ນ້ອງເອີຍ. ມີແຕ່ຂີ້ຕົມທາງເຂົ້າເຮືອນພັກກໍໄດ້. ເບິ່ງຫາຂະໜົມໃຫ້ອາເລຍກ່ອນ ອາເລຍກ່ອນພີ່ນ້ອງເອີຍ ພໍບໍ່ໄຫ້ບໍ່ຮ້ອງ ໄປຫາແມ່ລາວເນາະ. ເພາະວ່າທັນໄດ້ມາ ຕົກຄືເກົ່າ ຝົນນີ້ເນາະ. ຍັງແຈ້ງມາຢູ່ໃດ໋. ອັນນີ້ມານີ້ ອັນນີ້ຕາມມາເລີຍ. ລາວມາແຕ່ເຮືອນສາວດອກແຄເນາະ. ກິນບໍ່ຂະໜົມ? ຮະ? ມາເອົາລະຂະໜົມ. ເອົາຂະໜົມ ໝົດ ເອົາ ດຶງຂຶ້ນເຈືອໆ ສົ່ງນະ ບໍ່ໄດ້ເດ້ ມາສະພາບນີ້ບໍ່ໄດ້ເດ້ ດຶງຂຶ້ນ ດຶງຂຶ້ນເນາະ. ເອະ ກີ້ເອົາ ເອົາສົ່ງຂຶ້ນກ່ອນ ບໍ່ໄດ້ເດ້ ຕາຍ. ເອົາສົ່ງຂຶ້ນກ່ອນ ເອົາ ເອົາ ຂະໜົມນີ້ ເຮັດໄດ ເຮັດໄດ ນີ້ ຢ່າໄຫ້ເດີ ກິນຂະໜົມແລ້ວຢ່າໄຫ້ເດີ ເນາະ. ຈັກໜ້ອຍແມ່ເຈົ້າກໍມາແຫຼະ ລາວກິນເຂົ້າເຊົ້າຢູ່ຕິ ລາວໄປ? ບໍ່ຮູ້ຄືກັນ. ອ້າວ ເຈົ້າໄປໃສ? ເອົາ ຢູ່ເຮືອນແມ່ເຖົ້າ. ອ້າວ ລະ ແຕ່ຕອນລາວກິນເຂົ້າບໍ່ຮູ້ ລາວເອົາແຫຼະ. ເລີຍບໍ່ຮູ້ເນາະ ແຕ່ວ່າຕອນນີ້ກໍເບິ່ງ ຢ້ານລາວກິນແລ້ວຕິ ຂ້ອຍເລີຍຕົ້ມໝີ່. ບ່າຍໂມງແລ້ວເດ້ນີ້ເນາະ ຈັກໜ້ອຍລາວກໍມາແລ້ວ ບ່າຍໂມງ. ມັນຝົນຕົກແລ້ວກໍແດດ ຝົນຕົກແລ້ວກໍແດດຫັ້ນນະ ພີ່ນ້ອງເນາະ. ວ່າຊິຕົກເລີຍກໍບໍ່ໄດ້ຕົກ ຊ່ວງນີ້ຖືວ່າຕົກໆແດດໆ ຕົກໆແດດໆຢູ່ເນາະ. ໄປ ຊັ້ນມີແຕ່ວ່າບ່າວບຸນກໍຊິອອກກ່ອນເນາະ ດຽວຈັ່ງໃດກໍດຽວໃຫ້ລຸງໜວດໄປປ່ຽນ ແລ້ວຈັ່ງຊິເອົາມາໃຫ້ເດີ. ໂດຍ. ບໍ່ຄ່ອຍໄດ້ໃຊ້ກັນປານໃດດອກ ພັດລົມເພິ່ນກໍໄດ້ ຖືວ່າບໍ່ຄ່ອຍໄດ້ເປີດ ເພາະວ່າເພິ່ນເຄີຍນອນແບບວ່ານັ້ນຢູ່ເດ້ເນາະ ເປີດກໍໄດ້ ບໍ່ເປີດກໍໄດ້ ເພາະວ່າຊ່ວງນີ້ມັນບໍ່ຄ່ອຍຮ້ອນສ່ຳອັນວ່າຊ່ວງເດືອນ 4 ເດືອນ 5 ປານໃດ ເພາະວ່າຊ່ວງນັ້ນນະມັນຮ້ອນເດ້ ຢູ່ບໍ່ໄດ້ດອກຊ່ວງນັ້ນ ແຕ່ວ່າຊ່ວງນີ້ຖືວ່າໂອເຄຢູ່ເນາະ. ເຈົ້າຄືບໍ່ໄປເຊຍຍາ ຄືບໍ່ໃຫ້ແມ່ເຈົ້າເອົານ້ອງ? ລາວໄປ. ຮະ? ປ່ຽນລອງເບິ່ງດູ ເຈົ້າວ່າເຊຍຍາສະບາຍກວ່າ ເຊຍຍາສະບາຍກວ່າເອົານ້ອງ. ເອົານ້ອງອີກ. ຮະ? ເຮັດໃດ? ເອົາ ປ່ຽນກັນເນາະ ໄດ້ຊັ້ນ ເພິ່ນວ່າລະຫວ່າງເອົານ້ອງກັບເຊຍຍານີ້ ເລືອກເອົາເຊຍຍາວ່າ ເອົານ້ອງໃນນີ້ແຫຼະພີ່ນ້ອງເນາະ ກະບັດເພິ່ນແອວຫາແມ່ນີ້ແຫຼະເນາະ ໃຄແນ່ມີຂະໜົມກິນ ຖ້າບໍ່ມີຂະໜົມກິນກະເອົາອີກເດີ ໃຫ້ອີກເດີເນາະ. ໄປຊະເນາະ ມີແຕ່ວ່າຢູ່ດີມີແຮງເນາະພີ່ນ້ອງເອີຍ ພົບເຈີກັນຄືເກົ່າເນາະ. ຊ່ວງນີ້ກະຖືວ່າບໍ່ມີຫຍັງເຮັດແລ້ວ ມີແຕ່ຢູ່ເຮືອນຢູ່ຊານເນາະ ຫາຢູ່ຫາກິນ ຫາໜໍ່ໄມ້ໜໍ່ມັນມາຕົ້ມຫັ້ນແຫຼະພີ່ນ້ອງເອີຍເນາະ. ໄປ ລົມມາແລ້ວ ຝົນມາອີກແລ້ວພີ່ນ້ອງເອີຍ ຕົກໆໄປໆຢູ່ເນາະ ຝົນກໍໄດ້. ໄປ ຂອບຄຸນ ຂອບຄຸນພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມກັນເດີພີ່ນ້ອງເນາະ. ສະບາຍດີ.